ກໍໄດ້ມາອັບເດດເນາະ ທາງຄອບຄົວ ຄອບຄົວໜຶ່ງເນາະ ທີ່ວ່າເປັນຄອບຄົວທີ່ທຸກຍາກລຳບາກຢູ່ພີ່ນ້ອງເອີຍເນາະ ກໍຄ່ອນຂ້າງຈະລຳບາກສຸດໆແຫຼະພີ່ນ້ອງເນາະ. ເພິ່ນກໍຈັບກົບຢູ່ ໂອ້ ພີ່ນ້ອງເອີຍ ຈັກຊິເຮັດຫຍັງ ຈັບກົບຊິໄປຂາຍບໍ່ເນາະ ກໍຍັງບໍ່ຮູ້ພີ່ນ້ອງເນາະ. ນີ້ ເຮັດຫຍັງຫັ້ນນະຫະ? ກົບ ກົບຊິເຮັດຫຍັງນີ້? ໂອ້ ຊິໃຫ້ອີກແລ້ວ ເອົາແລ້ວ ເອົາ ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ເພິ່ນກະມີແຕ່ຢາກໃຫ້ເນາະ ກໍອີດູສົງສານເພິ່ນເນາະ. ເອົາໄວ້ກິນກ່ອນ ມື້ໜ້າຈັ່ງວ່າກັນໃໝ່ເດີ. ໂດຍ. ເຮົາກໍຊິເດີນທາງໄກແດ່ພີ່ນ້ອງເອີຍ ໂດຍ ເນາະ. ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້? ກິນແລ້ວ. ເອົາ ສະບາຍດີເດີ. ສະບາຍດີ ສະບາຍດີນ້ອງໄຂ່ມຸກ. ເອົາ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ ທີ່ຮັບຊົມເນາະ. ມື້ນີ້ກະພົບພໍ້ກັບຊ່ອງຢູທູບຄືເກົ່າ ພີ່ນ້ອງ ບ່າວຫຼ້າເນາະ ກໍໄດ້ມາອັບເດດເນາະ ທາງຄອບຄົວ ຄອບຄົວໜຶ່ງເນາະ ທີ່ວ່າເປັນຄອບຄົວທີ່ທຸກຍາກລຳບາກຢູ່ ພີ່ນ້ອງເອີຍເນາະ. ກໍຄ່ອນຂ້າງຈະລຳບາກສຸດໆແຫຼະ ພີ່ນ້ອງເນາະ. ແຕ່ກີ້ເຮືອນຮົ່ວ ພີ່ນ້ອງເອີຍເນາະ ຫຼັງຄາກໍບໍ່ມີເນາະ. ກະທັງທີມງານເນາະ ກໍຖືວ່າທາງບ່າວສັນຍາເນາະ ເພິ່ນກໍໄດ້ງົບມາຈາກທາງແຟນເພຈ ແລ້ວກະຕິກຕັອກເນາະ ກໍທາງຄົນລາວແຫຼະຊ່ວຍສົມທົບຊື້ສັງກະສີ ພີ່ນ້ອງເນາະ. ເພິ່ນກໍຈັບກົບຢູ່ ໂອ້ ພີ່ນ້ອງເອີຍ ຈັກຊິເຮັດຫຍັງ ຈັບກົບຊິໄປຂາຍບໍ່ເນາະ ກໍຍັງບໍ່ຮູ້ ພີ່ນ້ອງເນາະ. ນີ້ ກົບ ພີ່ນ້ອງເອີຍ ດຽວເຮົາກໍຊິເຂົ້າໄປເບິ່ງກ່ອນ ພີ່ນ້ອງເອີຍ. ເຮັດຫຍັງຫັ້ນນະຫະ? ກົບ ກົບຊິເຮັດຫຍັງນີ້? ໂອ້ ຊິໃຫ້ອີກແລ້ວ ເອົາແລ້ວ ເອົາ ຂອບໃຈ ຂອບໃຈ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຊິເຮັດຈັ່ງໃດຕໍ່ບາດນີ້? ເອົາກົບໃຫ້ອີກແລ້ວ ພີ່ນ້ອງເອີຍ. ມື້ວານນີ້ກະເອົາຈິລໍໃຫ້ ບໍ່ໃຫຍ່ເລີຍ ໃຫ້ປ່ຽນໄດ້ບໍ່ລູກ? ຮະ ເກີບນີ້ນະ ໃຫຍ່ເລີຍຂ້ອຍ. ໃສ່ບໍ່ໄດ້ລະລູກເອີຍ ໃສ່ບໍ່ໄດ້ ມັນໃຫຍ່. ແຕ່ວ່ານ້ອງໄຂ່ມຸກໃສ່ໄດ້ບໍ່ເກີບ? ໂດຍ. ໃສ່ໄດ້ບໍ່ເຈົ້າ ເກີບເຈົ້າ? ແຕ່ຂອງເຈົ້າມັນໃຫຍ່ ໃຫຍ່ໂພດລູກເອີຍ. ເອີ ໃຫຍ່ກະຊິໄປປ່ຽນໃຫ້ເດີ. ໂດຍ. ບໍ່ຍາກດອກ ແຕ່ເອົາໄວ້ກ່ອນ ເຮົາມາມື້ໜ້າກ່ອນ. ໂດຍ. ເຮົາຊິມານີ້ ເຮົາຊິໄປປ່ຽນໃຫ້ ແລ້ວເຮົາຈະເອົາສົ່ງອັນໂຕນັ້ນມາເລີຍເນາະ. ໂດຍ. ອ່ະ ກົບນີ້ ຂ້ອຍຊິເມືອແຫຼະ ໃຫ້ເມືອກິນລູກເອີຍ. ຫຶ? ເມືອກິນ. ບໍ່ ເອົາໄວ້ ເອົາໄວ້ຄືເກົ່າ. ບໍ່ ຂ້ອຍ ບໍ່ເອົາ ຂ້ອຍເມືອໄກ ຂ້ອຍເມືອເດີນທາງໄກ ຂ້ອຍ ມັນບໍ່ຕາຍດອກລູກເອີຍ. ໃຫ້ເຈົ້າເອົາໄວ້. ບໍ່ ຊັ້ນນະກະຂັງໄວ້ໃຫ້ຂ້ອຍ ຂ້ອຍຊິມາຊື້ເອົາງວດໜ້າ ງວດນີ້ຊິເມືອບ້ານກ່ອນ. ຂັງໄວ້ເດີ. ໂດຍ. ເຮົາມາເດີນທາງໄກ. ໂດຍ. ຂັງໄວ້ ເອົາໄວ້ກິນຊຸມເຈົ້າຫັ້ນແຫຼະ. ເອົາເມືອ ຫຼັງຈາກມື້ຊິກັບລູກ ຊິໄປຂຸດໄປຈະລາ ຄັນມັນດາດນີ້. ອໍ ປະມານເບິ່ງ ວັນນີ້ວັນທີ 5 ທີ 6 ທີ 7 ທີ 8 ພຸ້ນ ຊິໄດ້ກັບມາຕອນເຊົ້າເດີ. ໂດຍ. ອັນນີ້ກະບໍ່ແມ່ນວ່າອັນນັ້ນເດີ ກະຢາກເອົາໄວ້ໃຫ້ຊຸມເຈົ້າກິນຫັ້ນແຫຼະເດີ ເຜື່ອຊຸມເຈົ້າຊິຫາໄດ້ເດີ. ບໍ່ເປັນຫຍັງ ເອົາໄວ້ກິນຊະ. ໃຫ້ອ້າຍພອນໄດ້ ອ້າຍຫຍັງ ມັນບໍ່ໄດ້ເມືອບໍ່? ວ່າສັນຍາ ວ່າສັນຍາກໍເມືອ ບໍ່ພອນກໍເມືອເບິດ ເມືອອອກພັນສາ. ໂດຍ. ເດີ. ໂດຍ. ພີ່ນ້ອງເອີຍ ເພິ່ນກະມີແຕ່ຢາກໃຫ້ເນາະ ກໍອີດູສົງສານເພິ່ນເນາະ. ເອົາໄວ້ກິນກ່ອນ ມື້ໜ້າຈັ່ງວ່າກັນໃໝ່ເດີ. ໂດຍ. ເຮົາກໍຊິເດີນທາງໄກແດ່ ພີ່ນ້ອງເອີຍ ໂດຍ ເນາະ. ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້? ກິນແລ້ວ. ເອົາ ສະບາຍດີເດີ. ສະບາຍດີ ສະບາຍດີນ້ອງໄຂ່ມຸກ. ອັນນ່າ ຍັງບໍ່ໄດ້ດີໄຂ້ບໍ່? ໂດຍ. ຜູ້ໃດນະ? ຜູ້ບ້ານ. ລູກຊາຍບໍ່? ໂດຍ. ໄດ້ລະ 10 ປາຍມື້ກວ່າ. ລູກຊາຍເຈົ້ານີ້ໃດ? ໂດຍ ມັນໄປເຮັດອັນນັ້ນ ຮັບຈ້າງ. ຫາກະມານີ້ເນາະ. ໂດຍ. ໄປເຮັດຮັບຈ້າງຫາກະມາຫວ່າງວານຊືນ. ເພິ່ນໃຫ້ເຂົ້າສອບໜຶ່ງ ຢູ່ບ້ານສະຫຼາພຸ້ນ ໄດ້ລະ 2 ອາທິດ ໄດ້ລະມັນມື້. ໂອ້ ບໍ່ສະບາຍລະກັບມາພີ້ເນາະ. ໂດຍ. ທີ່ຈິງຫັ້ນເຈົ້າມີລູກຊາຍອີກຄົນໜຶ່ງເນາະ. ໂດຍ. ອໍ ແລ້ວເພິ່ນໄປເຮັດວຽກຢູ່ພຸ້ນ. ໂດຍ. ແລ້ວກັບມາຫວ່າງ ເປັນໄຂ້ ເປັນໄຂ້ແລ້ວກັບມາ. ໂດຍ. ອ້າວ ພີ່ນ້ອງເອີຍ ບາດນີ້ ຊື້ຢາແລ້ວບໍ່? ບໍ່ມີເງິນ ສັກແຕ່ຜ້ານັ້ນແສນໜຶ່ງ ລູກເອີຍ. ບໍ່ມີ ພຸ້ນເຂັມວ່າຂ້ອຍເອົາໄວ້ ເພິ່ນສັກນັ້ນ ເພິ່ນເອົາແສນໜຶ່ງ. ແຕ່ວ່າຊື້ຢາເດ້ຊະ? ບໍ່ມີ ໝົດ ເພິ່ນສັກຜ້າແລ້ວເຈົ້າໃຫ້ແສນໜຶ່ງນັ້ນ ລູກເອີຍ. ເນາະ ພີ່ນ້ອງເອີຍ ທາງວາລະກະຊິເດີນທາງກັບພໍດີເລີຍ ແຕ່ວ່າ ຊື້ຢານັ້ນ ເງິນກະ ສັກຢາເອີຍ ລູກເອີຍ. ບໍ່ທັນອັນນັ້ນຢູ່ ພີ່ນ້ອງເອີຍເນາະ. ເຮັດໄດ້ ເພາະ ເງິນໃຊ້ຈ່າຍກໍບໍ່ທັນນັ້ນ. ໂອ້ຍ ທຸກຍາກລູກ ອັນນ່າ ເພາະວ່າທຸກຍາກ. ໂອ້ ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ ວາລະກະຊິເດີນທາງກັບພໍດີເລີຍ ເງິນຄ່າໃຊ້ຈ່າຍກະບໍ່ມີເດີ ເພາະວ່າງົບປະມານກະເພິ່ນເອົາໄວ້ໃຊ້ອັນທາງຄອບຄົວອື່ນນຳແດ່ເດີ. ໂດຍ. ແຕ່ທາງວາລະກະຊິໃຊ້ເງິນວາລະຢູ່ນີ້ ໄປຊື້ຢາມາກິນກ່ອນເດີ. ໂດຍ. ນີ້ພີ່ນ້ອງເອີຍ ກະບໍ່ມີຫຼາຍພີ່ນ້ອງເອີຍເນາະ ກະຊິໃຫ້ເພິ່ນໄປກ່ອນເນາະ ເພາະວ່າເມື່ອກີ້ນີ້ກະໄປແປງອັນລົດເນາະ ອັນເງິນອັນທາງອັນຜູ້ໃຫຍ່ເພິ່ນເອົາໃຫ້ມາ ເຮົາກະໄປໃຊ້ຈ່າຍແປງລົດແປງລາງພີ່ນ້ອງເອີຍ. ໂດຍ. ມື້ໜ້າສະເຕີມັນຫ້ຽນ ແລ້ວກະແປງອັນນັ້ນກະເບິດ 4-5 ແສນ. ໂດຍ. ອັນນ່າ ໃສ່ລູກ ໃສ່ບີໜ້າບີຫຼັງ ບີຫຼັງກະສາມໜ່ວຍ ບີໜ້າກະສອງໜ່ວຍ. ໂດຍ. ແລ້ວກະໃສ່ເບກໃສ່ຫຍັງອີກເນາະ ກະເລີຍວ່າຊິເດີນທາງກັບແດ່ ກະເງິນຄ່ອນຂ້າງຈະບໍ່ຫຼາຍປານໃດພີ່ນ້ອງເອີຍ. ເອົ້າ ເຮົາກະຊິໃຫ້ 20 ພັນໄປກ່ອນເດີ. ໂດຍ. ໄປຊື້ຢາກ່ອນເດີ. ໂດຍ ໂດຍ. ເນາະ. ໂດຍ. ລ່ຳໄປລວຍ. ສາທຸ. ໂດຍ ໂດຍ ໂດຍເນາະ ເລື່ອງເງິນເລື່ອງຄຳກະຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ທາງວາລະກະນັກບຸນຕົ້ນທຶນຊາວບ້ານພີ່ນ້ອງເອີຍ. ໂດຍ. ອາໄສອັນແຕ່ຍອດວິວເນາະ ຫາລາຍໄດ້ ວິວກໍບໍ່ຄ່ອຍມີເນາະ. ໂດຍ. ລາຍໄດ້ກໍບໍ່ຫຼາຍພີ່ນ້ອງເອີຍ. ໂດຍ. ບືນໃຊ້ເດືອນລະ 200 ກໍຄົງຍາກພີ່ນ້ອງເອີຍເນາະ. ໂດຍ. 200 ຫຼຽນເຮົາກະໄປເບີກເອົາມາກິນມາໃຊ້ເນາະ. ໂດຍ. ເອົາມາໃຊ້ຈ່າຍໃນຄ່າເດີນທາງ ແລ້ວກະນີ້ແຫຼະ ນ້ຳມູກນ້ຳມັນ ຄ່າຢູ່ຄ່າກິນພີ່ນ້ອງເອີຍ. ກະເຮົາກະເດີນທາງມາໄກພີ່ນ້ອງເອີຍ ຖ້າເຮົາທ່ຽວໄປທ່ຽວມາແຮງແຍ່ເນາະ. ໂດຍ. ເລີຍເຮົາກະມາອາໄສຢູ່ອັນນຳທາງອັນເຮືອນທີ່ວາລະສ້າງ ຫຼືວ່າເຮືອນທີ່ວາລະຊ່ອຍເຫຼືອເພິ່ນເນາະ ທີ່ວ່າຊ່ອຍເພິ່ນໄປ ແລ້ວກະມາອາໄສຢູ່ນຳເພິ່ນ ແລ້ວກະຊື້ເຂົ້າຊື້ນ້ຳ ອັນຊ່ອຍເພິ່ນ ແລ້ວກະກິນຢູ່ນຳເຂົາ ອອກຄ່າຢູ່ຄ່າກິນນຳເຂົາແຕ່ລະມື້ກະເນາະ. ລຳບາກແດ່ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳເດີ ໃຫ້ບໍ່ຫຼາຍກໍຢ່າຮ້າຍຢ່າຄຽດກັນເດີ ໄດ້ຍິນບໍ່? ໂດຍ. ໂດຍ. ກະອັນມື້ວານນີ້ກໍໄປເຈີອັນທາງແມ່ທອງລິນທີ່ເຈົ້າເວົ້າຫັ້ນເດີ. ໂດຍ. ເພິ່ນວ່າ ໂອ້ ໄປກ່ຽວເຂົ້າອັນຕະຫຼອດແມ່ນນະ. ໂດຍ. ເຈົ້າໄປກ່ຽວເຂົ້າຊ່ອຍເພິ່ນຕະຫຼອດເນາະ. ໂດຍ. ໄປ ກໍວ່າລູກເອີຍ. ໂດຍ ໂດຍ ໂດຍ. ວ່າບໍ່ໄປ ມັນໄກລູກເອີຍ. ເພິ່ນກໍວ່າໃຫ້ໄປກ່ຽວເດ້ປີນີ້ ເພິ່ນວ່າຊິບອກ ໂດຍ ເພິ່ນ ເພິ່ນວ່າຝາກມາບອກວ່າ ໂດຍ ອັນມາກ່ຽວເຂົ້າຊ່ອຍເດີປີນີ້ເດີ. ໂດຍ. ໄປກ່ຽວແລ້ວເອົາເຂົ້າເດີ. ໂດຍ ເອົາເຂົ້າແລ້ວນະຫັ້ນລູກເອີຍ. ບໍ່ໄດ້ເອົາໄປສັ່ງລູກເອີຍ. ແຍກກັນໄປບໍ່? ບໍ່ ກັບລູກນີ້. ຊິໄປກັບລູກເນາະ. ໂດຍ. ໄປກ່ຽວຊ່ອຍເພິ່ນເດີ ເພິ່ນກໍຝາກຄວາມມາເນາະ. ໂດຍ. ຊົງເສື້ອຕະກີ້ກໍມີແຕ່ລາວເວົ້າຫັ້ນ ລາວແຫຼະເປັນຄົນເກັບໃຫ້ຊຸມເຈົ້າ. ໂດຍ ແມ່ນນະ. ໄດ້ໃຊ້ ໂດຍ ໄດ້ໃຊ້ນຳລາວຫັ້ນແມ່ນບໍ່? ໂດຍ. ນັ້ນເດ້ ນ້ອງໄຂ່ມຸກເພິ່ນໄດ້ໃສ່ຊົງມື້ວານນີ້ ທາງອາເມັດ ທາງວາລະຊື້ໃຫ້ ແລ້ວກໍເສື້ອໂຕນີ້ແມ່ນບໍ່ນາງ? ໂດຍ. ແມ່ນນະ ແມ່ນເບິດນະນະ. ໂອ້ ໃສ່ເສື້ອ ອັນນີ້ຊົງກາຊ້າງ ເພິ່ນກໍມັກຂະໜາດເນາະ. ທາງນ້ອງອັນ ອີຫຍັງຊື່ເພິ່ນນະ? ອີຕຸກ. ນ້ອງຕຸກ ແລ້ວກໍນ້ອງອັນ ໄອ້ໄຂ່ມຸກ. ເອົ້າ ບໍ່ຕ້ອງນົບຕະຫຼອດດອກ. ໂດຍ. ເນາະ ລຳບາກ. ແມ່ຈະໄປກ່ຽວແຕ່ຫັ້ນລະ. ເພິ່ນວ່າຄັນແດດ 2-3 ມື້ຊິມາໄປເອົາວ່າ. ເພິ່ນອີດູສົງສານເຮົານີ້ບໍ່ ຫຼືວ່າເປັນພີ່ນ້ອງກັນ? ພີ່ນ້ອງ. ພີ່ນ້ອງແບບໃດນະ? ພີ່ນ້ອງນ້ຳປາກນີ້ແຫຼະ. ພີ່ນ້ອງນ້ຳປາກ ແຕ່ບໍ່ແມ່ນເຊື້ອສາຍຊ້ຳເນາະ. ໂດຍ. ເພິ່ນໃຫ້ລູກເອີຍ ເພິ່ນຄິດອີຕົນ ເພິ່ນອີດູສົງສານເນາະ. ໂດຍ. ອັນນີ້ກໍແມ່ນໝົດ ນຸ່ງນີ້ຂອງຈຸນັ້ນແຫຼະ ໃຫ້ລູກ ສິ້ນເສື້ອເພິ່ນເນາະ. ໂດຍ. ໂດຍ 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 ອົດເອົາກ່ອນເດີ. ໂດຍ. ອົດສູ້ເອົາ ພີ່ນ້ອງເອີຍເນາະ. ລູກເອີຍ. ທາງບ່າວຫຼ້າກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ເຫັນກະບາງເທື່ອເງິນຍັງເຫຼືອໜ້ອຍດຽວກະເອົາໃຫ້ເນາະ ຈັກຊິວ່າຈັ່ງໃດ ກະມີບໍ່ຫຼາຍຄືກັນ ພີ່ນ້ອງເອີຍ. ເບີກເງິນອັນເດືອນຢູທູບມາໃຊ້ກະບໍ່ຫຼາຍ ພີ່ນ້ອງເອີຍ ພໍແຕ່ໄດ້ຢູ່ໄດ້ກິນເນາະ. ໂດຍ. ຖ້າອັນຜູ້ໃຫຍ່ເພິ່ນບໍ່ຊ່ວຍ ທີ່ຜ່ານມາແຮງແຍ່ໄດ໋ ຂ້ອຍກະໄດ້. ໂດຍ. ເພິ່ນກະບໍ່ໄດ້ສົງສານແຕ່ຊຸມເຈົ້າໄດ໋ ເພິ່ນກະສົງສານອັນສາຍບຸນຄືກັນນຳເດີ. ໂດຍ. ເພິ່ນຝາກມາແຕ່ລະເທື່ອ ຄືແມ່ທ່ອນແກ້ວ. ໂດຍ. ແລ້ວກະຄືແມ່ຕູ້. ໂດຍ. ເພິ່ນກະໃຫ້ຄ່ານ້ຳມູກນ້ຳມັນຕະຫຼອດ. ໂດຍ. ກະທາງບ່າວຫຼ້າກະຕ້ອງຂອບບຸນຂອບຄຸນເພິ່ນ. ໂດຍ. ເນາະ ອັນໄດ້ໃຊ້ໄດ້ຈ່າຍກະນຳເພິ່ນ ຈັກຊິເຮັດຈັ່ງໃດ ວ່າກະຈັກຊິເອົາຫຍັງຕອບບຸນແທນຄຸນເພິ່ນເນາະ ບຸນຄຸນເພິ່ນຍິ່ງໃຫຍ່ອີ່ຫຼີ ພີ່ນ້ອງເອີຍເນາະ. ອາຍຸໝັ້ນຍືນ ເນາະ ສາທຸ ຍັງວ່າຂໍໃຫ້ເພິ່ນອາຍຸໝັ້ນຍືນ ໃຫ້ລວຍລູກເອີຍ ໃຫ້ຮັ່ງໃຫ້ມີ. ສາທຸ ແຕ່ວ່າເງິນທີ່ມາຊ່ອຍຊຸມເຈົ້ານີ້ບໍ່ແມ່ນເງິນຂ້ອຍເດີ. ໂດຍ. ຄືເງິນອັນ ຄືຊື້ສົ້ງເສື້ອມື້ວານນີ້ກະເປັນ ໂດຍ ເປັນຂອງແມ່ຕູ້. ໂດຍ. ໂດຍ ແລ້ວກະຊື້ຜ້າແຜ່ນລຽບມາໃຫ້ເຈົ້າກະເປັນຂອງອັນແມ່ທ່ອນແກ້ວເດີ. ໂດຍ. ແລ້ວກະຊື້ກະຖັງນ້ຳມາໃຫ້ ໂອ້ ກະໄດ້ໃຊ້ເນາະ ພໍດີ. ໂດຍ. ໄດ້ຕັກນ້ຳ. ໂດຍ. ໂຕ່ງເອົານ້ຳກິນເລີຍແມ່ນບໍ່ຫະ? ໂດຍ. ເອົາມາໄວ້ກິນພໍດີເລີຍເນາະ. ໂດຍ. ພຸ້ນ ພີ່ນ້ອງ ໄຂ້ໄອຢູ່ຕຸງໆ. ເອີ ຮະ ເພາະວ່າຄັນຂ້ອຍແກງລູກໄມ້ໝໍ້ກະມັນຊິອັນນັ້ນແຫຼະ ໝໍ້ກະທະລຸ ມັນລຸແຫຼະ ມັນຊິລຸແຫຼະລູກ. ໃນເຮືອນໃນຊານມີເທົ່ານີ້ເນາະ ບໍ່ມີຮອດຖ້ວຍຮອດຫຍັງລູກເອີຍ. ໂອ້ຍເນາະ ທຸກ ຂ້ອຍວ່າຈົນທຸກອີ່ຫຼີລະ ຂ້ອຍວ່າ ອົດເອົາ ອົດເອົາ ລູກເອີຍ. ໂອ້ຍເນາະ ທຸກ ຈຸນັ້ນຍັງມີ ອັນນີ້ຈົນບໍ່ມີ ຂ້ອຍວ່າ ລູກເອີຍ. ໂພດໂພຫຼາຍເນາະ. ແມ່ນຊາດພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ອົດເອົາ ອົດເອົາເນາະ. ອັນນີ້ກໍພໍ່ຄ້າດຳໂມກໍໃຊ້ອັນນີ້ ຂໍຕົວໃດ? ບາດ ນີ້ພໍ່ຄ້າດຳປາສຸກນີ້. ໂອ້ ປີກໄມ້. ໂດຍ ບໍ່ມີລູກເອີຍ. ໂອ້ ຄ່າວ່າໃຫ້ຂາຍນະ. ໂອ້ ວ່າໃຫ້ໄປສ້າງກໍຊິເຮັດອັນນັ້ນ ເຮັດຊານ ຊານ ຂ້ອຍວ່າ ລູກຫຼານເອີຍ ໃຫ້ຂ້ອຍແດ່. ວ່າເອົາໄດ້ ເອົາສອງອັນໄດ້. ເອົາໄປ ເຂົາໃຫ້ເອົາສອງອັນ. ໂດຍ. ວ່າບໍ່ໃຫ້ເພິ່ນວ່າ. ໃຫ້ຫຼາຍກໍບໍ່ໄດ້ເພິ່ນວ່າເນາະ. ບໍ່ໄດ້ ເພິ່ນກໍຊິເອົາໄວ້ເຮັດຫຍັງ ເຮັດລະຄົວບໍ? ໂດຍ. ອົດເອົາ ອົດເອົາ. ບໍ່ໄຫວ ເນາະ ເມື່ອຍ ສູ້ໆເດີ. ໂດຍ. ນີ້ແຫຼະ ຄືຂ້ອຍເວົ້າຫັ້ນແຫຼະ ຂອງຢູ່ຂອງກິນກໍເອົາໄວ້ກິນເອງ. ເມືອລະນະລູກເອີຍ ເມືອກິນ. ບໍ່ ເອົາໄວ້ໃຫ້ຊຸມເຈົ້າຫັ້ນແຫຼະເດີ ເອົາໄວ້ລູກ ເພື່ອຊິຫາໄດ້ກໍບໍ່ແມ່ນຂອງງ່າຍເນາະ. ເອົາ ພຸ້ນແຫຼະ ເອົາໄວ້ມາຮອບໜ້າພຸ້ນແຫຼະ ຈັ່ງຊິ ໂດຍ ອັນນ່າ ຊິຊື້ເອົານຳໂລດເດີ. ໂດຍ. ບໍ່ແມ່ນຊື້ກໍຊິໃຫ້ນ້ຳໃຈຫັ້ນແຫຼະ. ໂດຍ ເດີ. ຂຸດເອົາໄວ້ຈິລໍເລີຍ. ຂຸດໄວ້ຈິລໍ. ໂດຍ. ໂດຍ ໂດຍ ມີ ຍັງມີຫຼາຍເນາະ ຈິລໍເນາະ. ມີເຕີບ. ເອີ ມີເຕີບພີ່ນ້ອງເອີຍ. ເພິ່ນມາເທື່ອໃດກໍມີແຕ່ຢາກໃຫ້ເຄື່ອງຂອງມາກິນ ແຕ່ທາງບ່າວຫຼ້າກໍອີດູສົງສານເພິ່ນພີ່ນ້ອງເອີຍ. ກໍຈຳເປັນກໍຕ້ອງເອົາໃຫ້ເງິນແຕ່ລະເທື່ອກໍໄດ້ພີ່ນ້ອງ ກໍໃຫ້ບໍ່ຫຼາຍ ກໍຕ້ອງຂໍໂທດຂໍອະໄພສ່ຳທີ່ເຮົາມີເນາະ. ບາງເທື່ອກໍ ນີ້ແຫຼະພີ່ນ້ອງເອີຍ ບາງເທື່ອກໍ ອັນ ເຮົາກະມີວຽກອັນສຳຄັນ ເງິນກໍໄດ້ຕ້ອງໄປໃຊ້ຫັ້ນນະ ຄືວ່າເພິ່ນບາງເທື່ອກະຜູ້ໃຫຍ່ເພິ່ນໃຫ້ມາ ກະໃຫ້ທາງອັນເຂດອື່ນຈັ່ງຊີ້ນະ ກໍບໍ່ໄດ້ໃຫ້ ຖ້າວ່າໃຫ້ທາງເຈົ້າ ບ່າວຫຼ້າກໍຕ້ອງນຳມາໃຫ້ເຈົ້າເດີ. ໂດຍ. ແຕ່ວ່າເພິ່ນໃຫ້ທາງອື່ນ ເຮົາກໍຕ້ອງເອົາໄປໃຫ້ທາງອື່ນເນາະ. ໂດຍ. ທາງບ່າວຫຼ້າກໍມີຫຼາຍໆເຂດ ຫຼາຍໆຄົນຊ່ອຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ. ທັງໜຶ່ງມາກະທັງອັນນ້ອງຕຸ້ຍເນາະ ແລ້ວຄອບຄົວນ້ອງຕຸ້ຍ ແລ້ວກະສອງມາກະທັງຄອບຄົວນ້ອງແນນນາ ແລ້ວກະອັນນ່າ ສາມອີກເນາະ ແລ້ວກະຄອບຄົວທາງອັນອ້າຍດອນ ສີ່ ແລ້ວກະເຈົ້າ ວ່າຊີ້ນະ. ໂດຍ. ຫ້າ ເພິ່ນກະໃຫ້ເຂົ້າໄປເບິ່ງທາງຄອບຄົວອັນນ່າ ອ້າຍຄຳກັບເພັດສະໝອນ ເພາະວ່າເພັດສະໝອນຢູ່ບ້ານນາທອງພີ່ນ້ອງ ແຕ່ວ່າເພິ່ນໄດ້ເສຍຊີວິດແລ້ວ ທາງອັນ ນາງ ເອື້ອຍເພັດສະໝອນນະກໍໄດ້ພີ່ນ້ອງ. ໂດຍ. ບ່າວຫຼ້າເຄີຍເຂົ້າໄປຊ່ວຍເຫຼືອເພິ່ນ ແຕ່ວ່າທາງແມ່ຕູ້ເພິ່ນກໍໃຫ້ເຂົ້າໄປຢ້ຽມຢາມ ກໍບໍ່ທັນໄດ້ເຂົ້າໄປຢູ່ ຕ້ອງຂໍໂທດຂໍອະໄພເດີແມ່ຕູ້ເນາະ. ໂດຍ. ທາງບ່າວຫຼ້າກໍ ໂດຍ ພ້າວເມືອອີ່ຫຼີພີ່ນ້ອງເອີຍ. ມື້ນີ້ກໍອັນນ່າ ເຂົາອັນ ປົງຜີ ອັນນັ້ນ ຫຼືວ່າ ອັນນ່າ ຄົນໃນບ້ານເພິ່ນໄດ້ເສຍຊີວິດນະ ກໍເລີຍວ່າພ້າວເມືອປົງສົບເມືອຫຍັງເນາະ. ໂດຍ. ກໍຕ້ອງຂໍໂທດຂໍອະໄພເດີແມ່ເດີ ລູກກໍຊິໄດ້ເດີນທາງກັບ ແລະ ຈົບຄລິບນີ້ກໍໄດ້. ເນາະ ກັບເມືອແລ້ວກໍຊິໄດ້ຢູ່ເຮັດບຸນເຮັດທານເນາະ. ໂດຍ. ອັນນ່າ ອອກພັນສາອີກເນາະ ຊິໄດ້ໄປເຮັດອັນພາເຂົ້າ ເຮັດອັນສັງຄະທານພາເຂົ້າອີກ ພີ່ນ້ອງເອີຍ ໃຫ້ທາງອັນແມ່ຕູ້ໃຫຍ່ເພິ່ນຢູ່ທາງອັນເອື້ອຍຂອງແມ່ຕູ້ຢູ່ທາງເມືອງນອກເນາະ ເພິ່ນກໍຝາກເງິນມາໃຫ້ບ່າວຫຼ້າອັນເຮັດບຸນໃຫ້ເນາະ ແລ້ວກະເຮັດບຸນໃນຄອບໃນຄົວນຳແດ່ ພີ່ນ້ອງເອີຍ ເພິ່ນວ່າເນາະ. ກໍຕ້ອງຂອບບຸນທາງອັນແມ່ຕູ້ເພິ່ນ ຂອບບຸນຂອບຄຸນເດີແມ່ຕູ້. ຂອບຄຸນ. ໂດຍ. ຂອບຄຸນຫຼາຍໆ ແມ່ຕູ້ເອີຍ. ຢູ່ດີມີແຮງ ໃຫ້ເຈັບໃຫ້ໄຂ້ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໂດຍ ໂດຍ. ອາຍຸໝັ້ນຍືນ. ໂດຍ ໂດຍເນາະ. ນັ້ນແຫຼະພີ່ນ້ອງເອີຍ ທາງບ່າວຫຼ້າກໍ ໂອ້ຍ ສົງສານຫຼາຍ ແຕ່ລະຄອບຄົວພີ່ນ້ອງເອີຍ ມາກັນນີ້ແຫຼະ ເບິ່ງພີ່ນ້ອງເອີຍ ເຮືອນຊານອັນໄດ້ສ່ຳນີ້ກະ ຊຸມເຮົາອັນໄດ້ພາກັນຊື້ສັງກະສີມາໃຫ້ເນາະ. ໂດຍ. ຖ້າບໍ່ມີບ່າວສັນຍາມາເຈີມື້ນັ້ນກະຄືຊິບໍ່ໄດ້ເນາະ ສ່ຳນີ້ເນາະ. ໂດຍ. ມາເຈີເຈົ້າແບບໃດນະ ຂົນດິນບໍ່? ໂດຍ ຂົນດິນຫັ້ນແຫຼະ. ຂົນດິນນີ້. ໂດຍ. ອັນນ່າ ເບິດມື້. ໂດຍ. ເທົ່າຄ່ຳ ຈັກມື້ແລ້ວ ຄືວ່າຫ້າມື້ຫົກມື້ເນາະ ຈັ່ງໄດ້ເງິນມື້ລະ ໂດຍ. ຫ້ອງລະແສນເນາະ ເອົາມາເປັນຫ້ອງ. ໂດຍ ໂດຍ. ເອົາເຂົ້າແດ່ລູກເອີຍ. ໂອ້ ແລ້ວແລ້ວບໍ່ເຮັດເຂົ້າ? ໂດຍ. ອໍ ພີ່ນ້ອງເອີຍ. ແລ້ວແລ້ວລູກເອີຍ. ຖົມບັກຫຼາຍໆໜຶ່ງເນາະ. ໂດຍ. ກໍໜ້າສົງສານພີ່ນ້ອງເອີຍ. ເພິ່ນໃຫ້ເຂົ້າສອງສອບ. ເພິ່ນໃຫ້ເຂົ້າສອງສອບ. ໂດຍ. ໂດຍ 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 ໂດຍ. ເອົ້າ ຈັ່ງໃດກໍສູ້ໆຕໍ່ໄປເດີ. ໂດຍ. ທາງບ່າວຫຼ້າກໍອັນຊິໄດ້ກັບກ່ອນພີ່ນ້ອງເອີຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຊິຂໍຕົວລ່ຳລາກ່ອນເດີ. ໂດຍ. ເອົ້າ ດຽວໄວ້ພໍ້ກັນໃໝ່ອີກຄລິບໜ້າ ໂດຍ ພີ່ນ້ອງເອີຍເນາະ. ກໍບໍ່ມີຫຍັງພີ່ນ້ອງເອີຍ ກໍມາອັບເດດທາງແມ່ຕາໂງກເພິ່ນເນາະ ແລ້ວກໍນ້ອງອັນໄຂ່ມຸກ ແລ້ວກໍທາງຄອບຄົວເພິ່ນເນາະ ຄືພໍ່ເພິ່ນ ຫຼັງຈາກທີ່ວ່າຫຼ້າຊ່ອຍໄປເນາະ. ໂດຍ. ອັນເພິ່ນກໍສີດຢາແລ້ວຈຶ່ງບືນໄປຫາເຍືອງກົບ ເພື່ອຢາກມາໃຫ້ຕອບແທນບຸນຄຸນເພິ່ນວ່າ. ໂດຍ. ໂອ້ຍ ບໍ່ເປັນຫຍັງດອກເດີ ບໍ່ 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 ບໍ່ເອົາດອກເດີ ເອົາໄວ້ໂລດ ເອົາໄວ້ໃຫ້ເຈົ້າແຫຼະເດີ. ເອົາ ໂອເຄເດີ. ເປັນຫຍັງບໍ່ເອົາລູກ? ຮະ? ເປັນຫຍັງບໍ່ເອົາ? ບໍ່ ມັນເດີນທາງໄກແດ່ ແລ້ວກະອັນມັນແດດມັນນາຍ ກົບມັນກໍຊິຕາຍອີ່ຫຍັງຫັ້ນນະ. ໂດຍ ເອົາມາມື້ໜ້າເຮົາຈັ່ງຊິເອົານຳເດີ. ໂດຍ. ເອົາ ພີ່ນ້ອງເອີຍ ກໍຊິໄດ້ລ່ຳລາໄປກ່ອນ ຈົບກ່ອນເນາະ ຄລິບນີ້ກໍໄດ້. ພໍ້ກັນໃໝ່ອີກຄລິບໜ້າ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່. ໂດຍ ໂດຍ.